ປະທານປະເທດແຫ່ງສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະຜູ້ແທນຂັ້ນສູງ ໄດ້ເດີນທາງເຖິງນະຄອນຫຼວງວຽງຈັນເປັນທີ່ຮຽບຮ້ອຍ. ໃນຕອນບ່າຍຂອງວັນທີ 24 ເມສາ, ສະຫາຍ ເລືອງ ເກືອງ ປະທານປະເທດແຫ່ງສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະຜູ້ແທນຂັ້ນສູງ ໄດ້ເດີນທາງເຖິງສະໜາມບິນສາກົນວັດໄຕ ນະຄອນຫຼວງວຽງຈັນເປັນທີ່ຮຽບຮ້ອຍ ເພື່ອດຳເນີນການຢ້ຽມຢາມທາງລັດຖະກິດທີ່ ສປປ ລາວ ເລີ່ມຕັ້ງແຕ່ວັນທີ 24 ຫາວັນທີ 25 ເມສາ 2025. ພິທີຕ້ອນຮັບທີ່ສະໜາມບິນສາກົນວັດໄຕໄດ້ຈັດຂຶ້ນຢ່າງສົມກຽດ ໂດຍມີສະຫາຍ ນາງ ເຂັມມະນີ ພົນເສນາ ຫົວໜ້າຫ້ອງວ່າການສຳນັກງານປະທານປະເທດ ທັງເປັນລັດຖະມົນຕີກຽດຕິຍົດ ພ້ອມດ້ວຍຄະນະທັງຝ່າຍລາວ ແລະ ຫວຽດນາມ ໃຫ້ການຕ້ອນຮັບຢ່າງອົບອຸ່ນ. ການຢ້ຽມຢາມລັດຖະກິດໃນຄັ້ງນີ້ແມ່ນຕອບສະໜອງຕາມຄຳເຊື້ອເຊີນຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງ ສປປ ລາວ ເພື່ອເພີ່ມທະວີ ແລະ ເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງປະເທດ ລາວ ແລະ ຫວຽດນາມ ໃຫ້ແຕກດອກອອກຜົນຍິ່ງໆຂຶ້ນ. ໃນໂອກາດຢ້ຽມຢາມ ສປປ ລາວ ໃນຄັ້ງນີ້, ສະຫາຍ ເລືອງ ເກືອງ ປະທານປະເທດແຫ່ງສັງຄົມນິຍົມຫວຽດນາມ ແລະ ຄະນະຈະພົບປະສອງຝ່າຍຢ່າງເປັນທາງການກັບສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ປະທານປະເທດແຫ່ງ ສປປ ລາວ, ຈະພົບປະກັບສະຫາຍ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດລາວ ແລະ ສະຫາຍ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ, ຈະເຂົ້າຮ່ວມພິທີພົບປະມິດຕະພາບລາວ-ຫວຽດນາມ, ຈະຢ້ຽມຢາມອະດີດການນຳຂອງ ສປປ ລາວ, ຈະເຂົ້າວາງພວງມາລາທີ່ອະນຸສາວະລີນັກຮົບນິລະນາມ, ພ້ອມທັງຈະຢ້ຽມຊົມຫໍພິພິທະພັນໄກສອນ ພົມວິຫານ ແລະ ອະນຸສອນສະຖານປະທານສຸພານຸວົງອີກດ້ວຍ. ນີ້ກໍຄືເນື້ອໃນຂ່າວທັງໝົດທີ່ວ່າເຮົາຈະນຳສະເໜີໃນມື້ນີ້ເນາະ. ຫາກວ່າມີຄວາມຄືບໜ້າອື່ນໆແນວໃດ ເຮົາຈະນຳສະເໜີເພີ່ມເຕີມ. ຂອບໃຈເນື້ອໃນຂ່າວຈາກກົມຂ່າວສານກະຊວງການຕ່າງປະເທດ. ດີພລັສ ຜະລິດຕະພັນປົກປ້ອງຕັບຈາກລິດແອລກໍຮໍ ແລະ ເຊື້ອພະຍາດຈາກອາຫານດິບ, ເໝາະສຳລັບຜູ້ທີ່ດື່ມເຫຼົ້າດື່ມເບຍໜັກໆ ແລະ ກິນອາຫານດິບເປັນປະຈຳ. ແນ່ນອນ ທັງສອງຢ່າງທຳລາຍຕັບໂດຍກົງ. ຖ້າທ່ານປ່ຽນພຶດຕິກຳສ່ຽງຂອງທ່ານບໍ່ໄດ້, ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ, ເຊິ່ງມີການປັບສູດໃຫ້ເຂັ້ມຂຸ້ນຕອບໂຈດກັບຄົນລາວ ແລະ ຍັງຊ່ວຍແກ້ອາການເມົາຄ້າງໄດ້ດີຫຼັງທ່ານດື່ມເຫຼົ້າ ແລະ ເບຍ. ດື່ມດີພລັສທຸກຄັ້ງກ່ອນດື່ມເຫຼົ້າ ແລະ ເບຍ ແລະ ກິນອາຫານດິບ ຈະຊ່ວຍກະຕຸ້ນການເຮັດວຽກຂອງຕັບໃຫ້ດີຂຶ້ນຢ່າງເຫັນໄດ້ຊັດເຈນ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.